ວານ ປິດຕຳນານໄປແລ້ວເນາະ ຫຼຽນພະອາຈານສາໂງນ ມູນຄ່າ 200 ລ້ານ. ມື້ນີ້ກໍຕື່ນແຕ່ເຊົ້າ ທາງເມືອງໂຂງສົ່ງຫຼຽນຈັນຊາມາ ເພິ່ນຮ້ອງມາກໍສູງເຕີບເນາະ ກໍຊິຂໍຕໍ່ເພິ່ນໜ້ອຍໜຶ່ງ ຊິໄປຕໍ່ເອງເນາະ ກຳລັງຊິແລ່ນລົດລົງໄປເລີຍເນາະ ຢູ່ເມືອງໂຂງເນາະ. ຖ້າຕິດຕາມເບິ່ງວ່າຫຼຽນສະພາບຊິຄົມສ່ຳໃດເນາະ. ນີ້ຫຼຽນສາໂງນວານແມ່ນຮຽບຮ້ອຍເນາະ ຫຼຽນສະພາບນາງຟ້າເນາະ. ຖ້າຕິດຕາມເບິ່ງ ມື້ນີ້ຊິໄດ້ຫຼຽນຈັນຊາຢູ່ບໍ່ເນາະ. ກຳລັງຊິໄປແລກເງິນ ແລ້ວກໍຊິແລ່ນລົງໄປເນາະ. ເຮົາກໍມາຖອນເງິນກ່ອນນີ້ເນາະ ກ່ອນລົງໄປ ຖອນໄວ້ຈັກ 200 300 ລ້ານເນາະ ເພື່ອລົງໄປເຈີຫຼຽນໃໝ່ອີກເນາະ. ນີ້ກຳລັງຂ້າມຂົວເມືອງໂຂງເນາະ. ຂົວນີ້ກໍຄືຂົວຕຳນານເນາະ ຂົວຂ້າມນ້ຳໂຂງຂອງສີພັນດອນ ກໍຄືເມືອງໂຂງເນາະ. ກຳລັງຊິຮອດຈຸດນັດພົບເນາະ ກໍຄືທ່າບັກເມືອງແສນເນາະ. ເພິ່ນຊິຂ້າມມາແຕ່ດອນຂະເໝົາ ເພື່ອມາເຈີເຮົາຢູ່ທ່າບັກເນາະ. ໃກ້ຊິຮອດຈຸດນັດພົບແລ້ວ ເພິ່ນວ່າບໍ່ຢາກລົງກ້ອງປານໃດ ເພິ່ນອາຍເນາະ. ແຕ່ວ່າເຮົາກໍເວົ້າວ່າບໍ່ເປັນຫຍັງດອກເນາະ. ຊິຮອດທ່າບັກເມືອງແສນເນາະ ນັດເພິ່ນຢູ່ທ່າບັກ ເພິ່ນວ່າເພິ່ນຊິຂ້າມມາ. ນ້ຳຂອງກໍຢາກຂຶ້ນ. ກໍສອງຄົນ. ແລ່ນສອງຄົນ ທ່າເຮືອຜິດລະ ດຽວຊິບອກເພິ່ນຍ່າງມາ. ໂອ້ ຊ້ຳຊິເຫັນໂຕ ຍ່າງມາແລ້ວ ຍ່າງມາແລ້ວ. ນີ້ຂອງແທ້ມາແລ້ວ. ຢູ່ພີ້ບໍ່ມີຄົນນະ ມາແລ້ວ. ເອົາ ໄດ້ແລ້ວນີ້ ຂອງເພິ່ນບໍ່ຂໍເຂົ້າກ້ອງ ກໍບໍ່ເປັນຫຍັງເນາະ ບໍ່ໄດ້ຮອດ. ບໍ່ໄດ້ຫັກ ຂອງທີ່ລົດດຽວນີ້. ມາເລື້ອຍໆດອກ. ນີ້ລູກປະຄຳອັນໜຶ່ງ ເຫັນບໍ່? ເອີ ຢູ່ໃນບ່ອນນັ້ນ. ນີ້ 30 ເດີ. ແນບລະລ່າງບໍ່? ນີ້ 20 30 32. ເອີ ນີ້ ນີ້ໄວ້ກ່ອນ ນີ້ເອົາໃຫ້ 3 ລ້ານ 5 ເລີຍ 3 3 5 ນັບເລີຍ. ເຮີ້ຍ 3 ລ້ານ 5 ແສນ 30 ຄື 30. ໃຜມີທັກມາໄດ້ເດີ ເຈົ້າຂອງເພິ່ນຂໍບໍ່ລົງໂຊຊຽວ. ຄັນມີສະພາບງາມກວ່ານີ້ກໍທັກມາເລີຍ. ເອົ້າ ຫຼຽນຢູ່ໃສລະ? ຫຼຽນຫາຍເນາະ. ໂອເຄ ໃຜມີທັກມາເດີ ໃຜຢາກປ່ອຍເນາະ. ມີແຕ່ວ່າຊິຂໍເວລາກັບບາດນີ້. ເພິ່ນບໍ່ຂໍເຂົ້າກ້ອງດອກ ເອົາ ເພິ່ນອາຍ. ບູຊາພະແລ້ວ ມາເບິ່ງປາແລ້ວບັດນີ້ ເຈີຊຽນພະ. ຄົນຫຼໍ່ບໍ່ນີ້? ໂອ້ ພໍ່ຄ້າຫຼໍ່ ສຸດຍອດມາກໆເນາະ. ກໍຄືນີ້ແມ່ນວັດພະອາຈານສາໂງນເນາະ ວັດພູ ວັດຫາດຊາຍຄູນເນາະ. ເບື້ອງນີ້ແມ່ນວ່າວັດພະສີເນາະ ວັດພະສີທີ່ມີພະໃຫຍ່ຢູ່ເທິງເນາະ ເທິງພູເບິດສອງເນາະ ຕໍ່ໜ້າກັນ. ຫຼັງຈາກບູຊາມື້ວານນີ້ ຫຼຽນພະອາຈານສາໂງນໄດ້ມູນຄ່າ 200 ລ້ານແລ້ວ ມື້ນີ້ກໍມາບູຊາຕໍ່ອີກ ຫຼຽນພະອາຈານສາຄຳແດງເນາະ. ດຽວຊິເອົາໃຫ້ເບິ່ງເນາະ ຊິຈອດໜ້າປະຕູໂຂງ ວັດພະອາຈານສີເນາະ ແລ້ວກໍຊິ ຣີວິວໃຫ້ອ້າຍນ້ອງເບິ່ງຈັກໜ້ອຍໜຶ່ງເນາະ ວ່າເຮົາບູຊາທຸກວັນເນາະ ໃຜມີສາມາດສົ່ງມາໄດ້ເນາະ. ກໍຄືຫຼຽນຈັນຊາເນາະ ນີ້ໜ້າປະຕູໂຂງວັດພະສີເນາະ. ພະອາຈານຊາສີນີ້ ເຂົາວ່າເພິ່ນມີວິຊາອາຄົມແບບແຂງເນາະ ປະຕິບັດທຳໄດ້ສຸດຍອດເນາະ. ນີ້ ຫຼຽນງາມໆຂະໜາດນີ້ເນາະ ມູນຄ່າ 200 ລ້ານເນາະ ຕ້ອງສະພາບແຈ່ມໆແບບນີ້ເນາະ. ດຽວມື້ນີ້ຊິຂໍເມືອກັບເຊກ່ອນ ເພາະວ່າມີຄົນສົ່ງມາອີກເນາະ ຫຼຽນຈັນຊາຢູ່ໃນຂອບຕະລັບເພັດຕະລັບຄຳເນາະ ທີ່ເພິ່ນເຄີຍບູຊາຈາກເຮົາໄປປະມານ 2 ປີກ່ອນ. ນີ້ເພິ່ນຈະເອົາມາເນາະ 150 ລ້ານ. ດຽວຊິແລ່ນເມືອເຊອີກເນາະ. ຊ່ວງນີ້ຮັບບູຊາຫຼຽນເຂົ້າມາແບບຕິດໆເລີຍເນາະ. ໃຜມີສົ່ງມາເລີຍ ບູຊາແທ້ເນາະ. ດຽວນີ້ຊິຂໍກັບເມືອປາກເຊກ່ອນເນາະ.